ລືອກທີ່ຈະຕອບວ່າ ພໍ່ນ້ອງໄປໃຫ້. ແຕ່ບັດແລ້ວຄ່ຳມາກາງຄືນກໍຄິດຢູ່ໃນໃຈວ່າ ພໍ່ບໍ່ໄດ້ໄປໃຫ້ ກໍວ່າພໍ່ໄປໃຫ້ແນວນີ້. ຊິວ່າແນວໃດພີ່ນ້ອງເອີຍ? ພໍ່ນ້ອງຖືກປູ່ນ້ອງໄປບຳບັດ. ລາວໄດ້ເວົ້າໃນສ່ວນຂອງນ້ອງ ເທົ່າທີ່ນ້ອງນັ້ນຮູ້ຈັກນິໄສໃຈຄໍພໍ່ນ້ອງເນາະ. ໂດຍ. ຕາມທີ່ເບິ່ງພໍ່ນ້ອງບໍ່ໄດ້ເຮັດ ຜູ້ທີ່ເຮັດ ຜູ້ທີ່ຜິດນັ້ນອ້າຍຂ້ອຍ. ທຳອິດແລ້ວ ອ້າຍຂ້ອຍພັດເປັນບ້າເນາະ. ເປັນບ້າແລ້ວໄປຈູດເຮືອນປູ່ ແລ້ວປູ່ຄິດວ່າພໍ່ນັ້ນສັ່ງໃຫ້ເຮັດ ແລ້ວກໍເລີຍຈັບພໍ່. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ ນຳສະເໜີໂດຍບ່າວຕູນຄືເກົ່າຄືເດີມ. ເພີ່ມເຕີມມາມື້ນີ້ ພີ່ນ້ອງທາງບ່າວຕູນໄດ້ແວະວຽນຢ້ຽມຢາມຖາມຂ່າວທາງນ້ອງເພັດເພິ່ນອີກຮອບໜຶ່ງເນາະ ທີ່ທາງນ້ອງເພິ່ນທີ່ອັນບ່າວຕູນໄດ້ເຂົ້າມາຫານ້ອງເພິ່ນຮອບກ່ອນໆນັ້ນແຫຼະພີ່ນ້ອງເອີຍເນາະ. ເຂົ້າມາຫານ້ອງເພິ່ນອີກສັກຄັ້ງໜຶ່ງກ່ອນພີ່ນ້ອງເນາະ ບໍ່ຮູ້ວ່າຊິຢູ່ເຮືອນບໍ່ ຫຼືວ່າຈັ່ງໃດ ຄືຈັ່ງວ່າເຫັນໃນຄລິບທາງທີມງານວ່າຊັ້ນພີ່ນ້ອງ. ຜູ້ອ້າຍລາວບໍ່ພີ່ນ້ອງເອີຍ ທີ່ວ່າເພິ່ນສະຕິສະຕັງບໍ່ຄ່ອຍດີອະ ເຫັນແລ້ວກໍເປັນຕາລຸໂຕນຢູ່. ຊ່ວງນັ້ນເຂົ້າມາກັບທາງບ່າວໄລ ກໍບ່າວໄລເອົາຂະໜົມໃຫ້ ເຢ ເຢ ບໍ່ ຫຼືອີ່ຫຍັງ ບ່າວຕູນກໍຈຳບໍ່ໄດ້ແລ້ວ ເວົ້າພາສາຝຣັ່ງໃສ່ລາວໂລດ ຫົວເອືອກເອືອກຢູ່ ຖືກໃຈເນາະ. ມາຮອບນີ້ກໍມານຳກັນຄືເກົ່າພີ່ນ້ອງເອີຍ ແວະວຽນຢ້ຽມຢາມຖາມຂ່າວເພິ່ນກ່ອນເນາະ. ເບິ່ງແລ້ວກໍເປັນຕາລຸໂຕນເດ້ພີ່ນ້ອງເອີຍ ຈັກຊິວ່າແນວໃດເນາະ. ກໍບາບທາງນ້ອງເພິ່ນກໍເວົ້າເລື່ອງທາງອ້າຍບໍ່ ຂຶ້ນມາແລ້ວກໍ ໂອ້ຍ ນ້ຳຕາຄຸຍາວໆ. ໄປ ດຽວເຂົ້າໄປຫາທາງນ້ອງເພິ່ນອີກຮອບໜຶ່ງເນາະ. ບັນຍາກາດກໍແຈ່ມໃສດີມື້ນີ້ກໍໄດ້ ປາດໂທ້ ແດດນີ້ແດດແທ້ແດດວ່າພີ່ນ້ອງ ມື້ນີ້ກໍ ເອົາ ໃຫ້ມັນແດດ ໃຫ້ມັນແຫ້ງແດ່ຈັກໜ້ອຍໜຶ່ງເນາະ ທາງເຂົ້າເຮືອນໄຄແດ່ໜ້ອຍໜຶ່ງ. ຄຳວ່າມັນຝົນຕົກລູໃດກໍອຸກໃຈຄືກັນພີ່ນ້ອງເອີຍ ມັນເປື້ອນແຮງເນາະ. ໃຫ້ມັນບັງ ໃຫ້ມັນນັ້ນກ່ອນ ຈະໄດ້ໄປມາສະດວກສະບາຍພີ່ນ້ອງເອີຍ. ໄປ ໄປ ຢູ່ບໍ່ດີ ບໍ່ໄດ້ບາດນີ້. ວານນີ້ເຈົ້າມາຢູ່ຢູ່ບໍ່? ຢູ່ແລ້ວ ຄືວ່າຖືກຂັງ. ຮະ? ແລ້ວຢູ່ແລ້ວວ່າຖືກຂັງເດ້ ແລ້ວໄປບໍ່ໄດ້. ແມ່ນບໍ່? ແມ່ນ. ຂັງແລ້ວ ແລ້ວຂັງໄດ້ເດ້ ແລ້ວກໍຢູ່ແຫຼະ. ແຕ່ລຸໂຕນໂດຍເນາະ ຊິວ່າແນວໃດ ໂອ້ຍ. ແຕ່ວ່ານ້ອງເພິ່ນບໍ່ຮູ້ວ່າຢູ່ຫຼືບໍ່ ທາງນ້ອງເພັດ. ແຕ່ວ່າອ້າຍນີ້ຢູ່ເນາະ. ອ້າຍນີ້ຢູ່ແລ້ວ ໄປໃສບໍ່ໄດ້ແລ້ວ. ເອີ ຖືກຂັງແລ້ວ ຖືກຂັງແລ້ວເດ້. ສະບາຍດີ ສະບາຍດີ ບໍ່ໄດ້ ສະບາຍດີ. ອັນ ມັນບໍ່ມີຄວາມສ່ຽງບໍ່ເຮີ້ຍ? ຄວາມສ່ຽງແນວໃດ? ຮະ? ຄວາມສ່ຽງແນວໃດ? ເອົາ ຢ້ານແບບວ່າ ຊ່ອງນີ້ບໍ່? ແມ່ນ ກ່ຽວກັບທາງລະບົບຊ່ອງຢູທູບເຮົານີ້ແຫຼະ. ໄດ້ເຫັນບໍ່ຈັນລາວເຮັດໂຊຍ້ອນຍ່າງຢູ່. ບໍ່ ໄດ້ພີ່ນ້ອງ. ຂ້ອຍກໍ ຂ້ອຍໄປຈີ້ໃຫ້ຢູ່. ຂ້ອຍກໍຈີ້ໃຫ້ຢູ່ ຂ້ອຍບໍ່ເປັນຫຍັງ ແຕ່ວ່າຄືບໍ່ໄດ້ເຕືອນມາຈັກແລ້ວ AI ເພິ່ນຕວດສອບນຳດັງ. ດ້ວຍຄວາມເປັນຫ່ວງເປັນໃຍ FC ເພິ່ນກໍ ໂອ້ຍ ແນະນຳ ຢ່າເຮັດເດີ ເດັກນ້ອຍບໍ່ ຫຼືວ່າໂນ່ນນີ້ນັ້ນບໍ່ ແບບເວົ້າກັບລະບົບ AI ນີ້ ມັນມີຄວາມສ່ຽງຫຼາຍ. ມັນຄຸຍກັນບໍ່ຮູ້ເລື່ອງເດ້ ບ່າວຕູນເອີຍ ວ່າຊັ້ນ. ມັນຜິດກົດຂອງເພິ່ນນະ ມັນຊ່ອງຖືກປິດເດ້ ວ່າຊັ້ນ. ໂດຍ ຍັງມີຊ່ອງດຽວ. ໂອ້ຍ ຫົວດຽວກະທຽມລີບຂ້ອຍກໍໄດ້. ຫາເງິນຊື້ເຄື່ອງໃໝ່ ວ່າຊິໃຫ້ອາຈານເປີດຊ່ອງໃໝ່ຢູ່ນີ້. ຕ້ອງປ່ຽນໃໝ່ເບິດທຸກຢ່າງຕິເຮີ້ຍ. ແມ່ນ ຕ້ອງໃຊ້ຕົວໃໝ່ເບິດໄດ໋. ໂອ້ ເຮັດໄດ້ໃດຊັ້ນບາດນີ້ພີ່ນ້ອງເອີຍ. ບໍ່ໃຫ້ໃຊ້ຮ່ວມກັນ ເພາະວ່າຄັນມັນປິດ ມັນໄລ່ປິດເບິດ ຄືຂອງບ່າວລີຫັ້ນແຫຼະ. ມັນເອັກເຊັ່ນດຽວກັນຕິ? ເອັກເຊັ່ນດຽວກັນ. ທີ່ເວົ້າງ່າຍໆ ຖ້າເປີດຊ່ອງໃໝ່ນີ້ແມ່ນ ໜຶ່ງ ໂທລະສັບໃໝ່ ໂທລະສັບໃໝ່ ເບີໃໝ່ ຊິມໃໝ່. ແມ່ນ ເບີໃໝ່ ຊິມໃໝ່ ໄອດີຫຍັງ ໄອ ອັນວ່າເອັກເຊັນໃໝ່ ແມ່ນ ຈີເມວໃໝ່ ແມ່ນ ຈີເມ ເວົ້າງ່າຍໆ ກໍບໍ່ພົວພັນກັບຕົວເກົ່າເຮົາເລີຍນະເນາະ. ແມ່ນ ບໍ່ພົວພັນເລີຍ. ຍາກແທ້ເດ້ພີ່ນ້ອງ. ຄືເຮົາເອົາເຄື່ອງນີ້ ອັນນີ້ກໍໄດ້ຢູ່ ແຕ່ວ່າເວລາເຮົານະ ມັນຈະສັບສົນນັ້ນແຫຼະ ສະຫຼັບໄປສະຫຼັບມາຫັ້ນນະ. ມັນລຳບາກເຮົາຫັ້ນແຫຼະ. ໂອ້ຍ ຫາເງິນໃສເດ້ພີ່ນ້ອງເອີຍ ວ່າເພິ່ນວ່າ ເວົ້າເຖິງນະ ຖ້າວ່າອັນນັ້ນກະມີຊ່ອງສຳຮອງໄວ້ກະດີ ຢ່າງໜ້ອຍເຮົາກະຄືຊີ້ແຫຼະພີ່ນ້ອງເອີຍ ເຫດມັນເກີດກະຕົວຢ່າງກະໃຫ້ເຫັນແລ້ວເນາະ. ແມ່ນ. ກະຫຼາຍໆຄົນທີ່ຊ່ອງຖືກປິດຫັ້ນນະພີ່ນ້ອງເອີຍ ເວົ້າແລ້ວກະໄດ້ເນາະ ມັນໂດດຈັ່ງໃດຢູ່ ມີໄວ້ກໍດີຄືວ່າຫັ້ນແຫຼະ ມີໄວ້ກໍດີເນາະ. ເອົາ ຈັ່ງໃດກໍຝາກເປັນກຳລັງແຮງໃຈເດີພີ່ນ້ອງເດີເນາະ ມື້ໃດມື້ໜຶ່ງວ່າຊັ້ນຊະ ບ່າວຕູນກໍທຳໃຈໄວ້ແລ້ວລະ ກ່ຽວກັບຕົວນີ້ ເພາະວ່າມັນ ເວົ້າລະບົບ AI ມັນຄຸຍກັນບໍ່ໄດ້ພີ່ນ້ອງເອີຍ ມັນໂດດຍາກແທ້ເນາະ. ເຮົາຊິເວົ້ານຳເພິ່ນກໍບໍ່ໄດ້ເດ້. ເວົ້ານຳເພິ່ນກໍບໍ່ໄດ້. ແຕ່ວ່າສັ່ງເພິ່ນໄດ້ຢູ່. ສັ່ງໃຫ້ເຮັດນັ້ນເຮັດນີ້ໄດ້ເບິດ. ເມື່ອຍນຳເນາະເນາະ. ເອົາ ແລ້ວຈັ່ງວ່າກັນ ໂດຍ ຫາເງິນຫາຄຳໄດ້ ຈັ່ງວ່າກັນເນາະ. ໂດຍ ແມ່ນ. ຖອຍເຄື່ອງໃໝ່ແລ້ວຈັ່ງເຮັດໃໝ່ ໂອ້ຍ ຊ່ອງໃໝ່. ຈັກຍາມໃດແລ້ວປະຕູນີ້ ກັນສະພາບແນວນີ້ ໄປເບິ່ງໃສ່ ວ່ານີ້ແຫຼະ ເຮັດໄດ້ ເດືອນນີ້ຍັງບໍ່ຮອດ 100 ຫຼອນຢູ່. ນັ້ນນະ ຊິສິ້ນເດືອນແລ້ວນີ້ ໂອ້ຍ ບໍ່ໄດ້ຕ່າງກັນດອກ ບໍ່ໄດ້ ເວົ້າເລື່ອງອັນນີ້ກໍຄືຮູ້ຫັ້ນແຫຼະເນາະ. ເພາະວ່າລົງໄປຊ່ວງແມ່ເຖົ້າບໍ່ສະບາຍ ກໍບໍ່ໄດ້ອອກໄປທາງໃດເລີຍ. ນີ້ກະຈັກຊິເປັນຈັ່ງໃດ ເມຍໂທມາວ່າ ໂອ້ ອາການໜັກອີກແລ້ວ. ໜັກອີກແລ້ວ. ແມ່ນ ແບບລາວເວົ້າຂໍໂທດນຳພີ່ນ້ອງ ແບບລາວຖ່າຍຫຍັງບໍ່ອອກ. ເຈັບຢູ່ໃນທ້ອງ. ໂອ້ຍ ແນ່ນອນແລ້ວ ຄຳເຮົາຖ່າຍບໍ່ອອກ. ເມື່ອຄືນນີ້ກະເມຍພາໄປຫາໝໍ. ເວົ້ານຳພະຍາດຜູ້ເຖົ້າເນາະ ເຮີ້ຍ ຊິວ່າແນວໃດ. ເມື່ອຍນະ ເມື່ອຍນຳ. ແມ່ນ ແບບເຮັດແນວໃດ ເຮົາກະເພິ່ນ ຈັກຊິຊ່ອຍເພິ່ນແນວໃດຫັ້ນນະ ສຸດລະ. ເພິ່ນເມື່ອຍທາງໜຶ່ງ ເຮົາກໍເມື່ອຍທາງໜຶ່ງ. ແມ່ນ. ສູ້ໄປນີ້ແຫຼະ. ໂອ້ຍ ວ່າບໍ່ຈັກຄວາມຊິເຮັດເດ້. ສຸດແຕ່ປົວ ສຸດແຕ່ຮັກສາເຕີຍ. ຈົນ ເວົ້າງ່າຍໆ ກໍຈົນບໍ່ມີເງິນພຸ້ນນະ. ເບິດປັນຍາຊິພາໄປເດ້. ຂໍກອດໃສ່ ທາງໃດກໍພາໄປແຫຼະ. ແມ່ນ. ຍ້ອນຢາກໃຫ້ດີ ຢາກໃຫ້ເຊົາ. ແມ່ນ ທາງໃດວ່າເພິ່ນທ້ວງເພິ່ນຖາມກໍເຮັດເບິດທຸກສິ່ງທຸກຢ່າງແຫຼະ. ອໍ ທາງຕາບໍ່ເຫັນກໍເຮັດແລ້ວ. ແມ່ນ. ທາງໃດກໍໄປແລ້ວ. ໄປມາເບິດ. ແຕ່ກໍຍັງຄືເກົ່າ. ແມ່ນ ແຮງໜັກລົງກວ່າເກົ່າ. ນັ້ນລະ ເຮັດໄດ້ໃດຊັ້ນ ຄືວ່າແລ້ວ ໂລກຜູ້ເຖົ້າເນາະ. ຄືຮູ້ຫັ້ນແຫຼະ. ຫຼາຍໂລກຫຼາຍ. ເອົາ ສູ້ໆ ບໍ່ໄດ້ເວີຍ ໂດຍ ເນາະ. ໄປ ດຽວເຂົ້າຫານ້ອງເພິ່ນກ່ອນເນາະ. ໂດຍ ໄປ. ບໍ່ຮູ້ວ່າຊິຢູ່ບໍ່ເດ້ບາດນີ້ ພີ່ນ້ອງເອີຍ. ນີ້ແຫຼະ. ໃສ ລາວຢູ່ນີ້ບໍ່? ເອົາຄ່າວໆເດີພີ່ນ້ອງເດີ ບ່າວຕູນກໍຢ້ານ ກໍຊິວ່ານີ້ເນາະ. ໄອ້ໜໍ ໂທມາບາດນີ້ເດີ. ແປັບໜຶ່ງ ຂໍອະນຸຍາດຖ່າຍຄລິບກ່ອນເນາະ. ໃສແຫຼະ ເນາະພີ່ເນາະ. ໂອ້ຍ ສຳບາຍດີລະ? ໂດຍ ສະບາຍດີ. ສຳບາຍດີ ສຳບາຍດີ. ບໍ່ໄດ້ໄປທາງໃດມື້ນີ້? ບໍ່ ເບິ່ງລາວ. ເບິ່ງທາງອ້າຍບໍ່? ໂດຍ. ອ້າຍບໍ່? ໂດຍ. ອ້າວ ອ້າຍມາຊ່ວງນັ້ນຄືບໍ່ເຫັນລາວບໍ່? ອ້າວ ລາວຢູ່ເຮືອນນີ້ ແຕ່ລາວຢູ່ອູ່ນີ້. ອັນນີ້ໄມ້ອັນນີ້ ໂອເຄ. ຊ່າງວ່າແທ້ບາດນີ້ພີ່ນ້ອງເອີຍ ເບິ່ງຫາໝ່ອງນັ່ງລົມກັບອັນທາງນ້ອງເພິ່ນກ່ອນຈັກໜ້ອຍເນາະ. ເອົານັ່ງນີ້ກໍໄດ້ລະເອີຍ. ໂດຍ ມາ ນັ່ງນີ້ກໍໄດ້ ມາພູດຄຸຍນຳນ້ອງເພິ່ນກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ມາ ບາດນີ້ພົບເຈີກັນເນາະພີ່ນ້ອງເນາະ. ກິນເຂົ້າແລ້ວລະ? ກິນແລ້ວ. ໄດ້ຫຍັງກິນນະ? ກິນໜໍ່ໄມ້. ໜໍ່ໄມ້. ໂດຍ. ຄືນ້ອງນີ້ບໍ່ໄດ້ໄປທາງໃດດຽວນີ້? ບໍ່. ຢູ່ເຝົ້າອ້າຍນີ້? ໂດຍ. ເຝົ້າລາວ. ເພິ່ນເປັນຕະດົນແລ້ວບໍ່ນ້ອງ? ເປັນ 3 ປີ. 3 ປີແລ້ວ. ໂດຍ. ໄດ້ພາເພິ່ນໄປຫາພົບແພດພົບໝໍຢູ່ບໍ່ແຕ່ກ່ອນ? ບໍ່ ບໍ່ເຄີຍໄປ. ເພິ່ນເປັນແນວໃດ ອັນສາເຫດທີ່ແບບນີ້ນະ ທີ່ເພິ່ນອັນນັ້ນເປັນຕອນນີ້ແລກໆເລີຍນະ? ແລກໆເລີຍ ລາວເປັນ ລາວເວົ້າມີແຕ່ຢາກນອນ ລະບໍ່ໄຫວ ລາວເຮັດວຽກເຮັດຫຍັງກໍບໍ່ໄຫວ ມີແຕ່ຢາກນອນແນວນັ້ນ. ບາດແລ້ວດົນໆໄປລະ ລາວຮ້ອງເພງ. ຮ້ອງເພງແລ້ວ ລາວເວົ້າຜູ້ດຽວ ລາວກໍເປັນເລີຍ. ບໍ່ໄດ້ຖືກຫັ້ນຖືກນີ້ເພິ່ນບໍ່? ຢ້ານວ່າຖືກຂອງຖືກຫຍັງນູ້ນນີ້ນັ້ນ ບໍ່ໄດ້ກ່ຽວກັນຕິ? ຈັກແດ່ ນ້ອງກໍບໍ່ຮູ້. ກ່ອນຊິເປັນແບບຊີ້ນັ້ນ ແລກໆເດ້ນັ້ນ ເພິ່ນນັ້ນຢາກນອນ ຢາກນອນ. ເພິ່ນຢາກນອນ ນອນຕະຫຼອດ ໄດ້ 2-3 ເດືອນລາວນອນນີ້ ນ້ອງກໍຖາມວ່າ ຄັນຄົນປົກກະຕິເຂົາບໍ່ໄດ້ນອນຕະຫຼອດເນາະ. ເຮົາກໍນອນກໍໄດ້ແຕ່ມື້ສອງມື້ ເຮົາກໍຢາກໄປອາບນ້ຳອາບໃນ ອັນນີ້ນອນຕະຫຼອດເລີຍ ແຕ່ເຊົ້າຈົນຮອດແລງກາງເວັນນີ້. ບໍ່ຈັກຮ້ອນບໍ່ຈັກຫຍັງ ມັນກໍຍັງນອນຢູ່. ນ້ອງກໍຖາມວ່າ ໂຕເປັນຫຍັງ ໂຕບໍ່ສະບາຍບໍ່? ລາວວ່າ ຈັກແນວໃດ ບໍ່ໄຫວ ເຮັດຫຍັງກໍບໍ່ໄຫວ ເມື່ອຍ ລາວວ່າແນວນີ້. ຕອບເຈົ້າຫັ້ນໃດ໋. ໂດຍ. ມີແຕ່ວ່າເມື່ອຍຢ່າງດຽວ. ໂດຍ. ແຕ່ວ່າແຕ່ທຳອິດອີ່ຫຼີ ຕອນລາວຍັງບໍ່ໄດ້ນອນບໍ່ໄດ້ຫຍັງນັ້ນ ລາວຂຶ້ນພູ. ຂຶ້ນພູໂຕນັ້ນ ຂຶ້ນໄປຕັດໄມ້ເຮືອນທາງນີ້. ຂຶ້ນຕັດໄມ້ມາເຮັດເຮືອນ. ໂດຍ. ແລ້ວເພິ່ນລະຕົກແຕ່ພູ ແລ້ວຫັກບ່ອນນີ້ ຫົວເຂົ່ານີ້. ໂດຍ. ແລ້ວບັດແລ້ວດີແລ້ວ ລາວເປັນແນວນີ້ເລີຍ. ຕອນທີ່ລາວຍັງບໍ່ທັນໄດ້ເປັນຫຍັງນີ້ ລາວຂຶ້ນພູໄປຕັດໄມ້ ໂດຍ ມາເຮັດເຮືອນ. ໂດຍ. ຫຼັງຈາກນັ້ນແລ້ວກໍດົນເຕີບບໍ່ ທີ່ວ່າເພິ່ນ ທີ່ວ່າມີແຕ່ຢາກນອນນະ ດົນເຕີບບໍ່? ໂດຍ. ລົງແຕ່ພູນັ້ນມາເຮືອນເຊົາແລ້ວ. ຂາລາວນີ້ນະ ລາວມີແຕ່ຢາກນອນ ລະດົນໄປລະລາວກໍຮ້ອງເພງ. ແຕ່ເລື່ອງຂອງເລື່ອງຫຍັງນ້ອງກໍບໍ່ຮູ້ຄືກັນ. ຄັນວ່າຖືກຂອງກະ ມັນຄືຊິຖືກຢູ່ ເພາະວ່າລາວກໍເຄີຍໄປຫຼິ້ນຜູ້ສາວ. ບໍ່? ຢ້ານ ໂດຍ ຢ້ານຫຍອກແຊວກັບເຂົາຫັ້ນນະ. ໂດຍ. ນ້ອງຄິດວ່າແນວນັ້ນ. ອັນນີ້ກໍເວົ້າດ້ວຍຄວາມເຊື່ອສ່ວນບຸກຄົນວ່າຊັ້ນຊະເນາະ. ໂດຍ. ເວົ້າໃນຕາບໍ່ເຫັນພີ່ນ້ອງເອີຍ. ໂດຍ. ບາງເທື່ອເນາະ ເປັນຜູ້ບ່າວ ເອົ້າ ກໍແນ່ນອນແຫຼະ ກໍໄປຫາດິນແສກດິນສາວ. ໂດຍ. ຢ້ານໄປດິນ ພັດໄປຖືກຜູ້ສາວເຂົາເຈົ້າຈັ່ງຊີ້. ໂດຍ. ທັງເທື່ອພັດບໍ່ພໍໃຈເນາະ ຢ້ານເຮັດຂອງໃສ່ນັ້ນນະພີ່ນ້ອງເອີຍ. ເພາະວ່າຢູ່ຊົນນະບົດເຮົານີ້ກໍຫຼາຍ. ເຮົາບໍ່ຮູ້ຈັກຫັ້ນນະ ສ່ວນຫຼາຍເນາະ. ໂດຍ. ກໍຊິວ່ານີ້ ຢູ່ແຖວເມືອງແຖວຫຍັງເຂົາ ບາງຄົນເຂົາກໍບໍ່ເຊື່ອ ແຕ່ວ່າສຳລັບນ້ອງແລ້ວນ້ອງເຊື່ອ. ບໍ່ລົບຫຼູ່. ມັນກໍມີອີ່ຫຼີເດ້ເນາະ. ໂດຍ. ແຕ່ວ່າມັນຢ້ານໃນທາງນີ້ນຳແດ່ ຈັກແດ່ ແລ້ວບັດນີ້ໄດ້ໄປຫາໝໍແບບອັນນີ້ເຮົາຢູ່ບໍ່ ໝໍອັນ ບໍ່. ບໍ່ໄດ້ໄປເລີຍ ໝໍລາວ ໝໍດູໝໍຫຍັງເຮົານີ້ເດ້. ໝໍດູບໍ່? ໄປ. ເພິ່ນບໍ່ໄດ້ທ້ວງບໍ່ວ່າຖືກຂອງນູ້ນນີ້ນັ້ນບໍ່? ເພິ່ນກໍບໍ່ໄດ້ບອກແຈ້ງ. ເພິ່ນບອກແບບໃດ? ເພິ່ນເວົ້າວ່າ ອ້າຍເຈົ້າອັນນັ້ນ ລາວບໍ່ໄດ້ບໍ່ສະບາຍ ລາວບໍ່ໄດ້ເປັນບ້າ ລາວເປັນຄົນດີ ວ່າແນວນີ້. ຊ່ຳນັ້ນ? ໂດຍ. ແລະຂ້ອຍເວົ້າ ອ້າວ ເຈົ້າຄືເວົ້າອ້າຍຂ້ອຍເປັນຄົນດີ ລາວຄືວ່າບໍ່ໄດ້ເຮັດວຽກບໍ່ໄດ້ຫຍັງ ລາວຄືຄ້າຍໆຄົນບ້າແນວນີ້ ຂ້ອຍເວົ້າ. ແລ້ວລາວກໍເວົ້າວ່າ ອ້າຍເຈົ້ານະບໍ່ໄດ້ເປັນບ້າ ລາວວ່າ ອ້າຍເຈົ້າເປັນຄົນດີ. ແລ້ວຂ້ອຍວ່າເປັນຄົນດີ ລາວເປັນຫຍັງມັນຄືຢາກເປັນຄົນບ້າ? ລາວເວົ້າ ຄັນລາວຢາກເປັນແນວນັ້ນນັ້ນ ມີແຕ່ເຈົ້ານະ. ຕອນນັ້ນນ້ອງຍັງບໍ່ໄດ້ເຂົ້າພະເຢຊູເນາະ. ແລະເຂົາໃຫ້ນ້ອງຈຳ ຈຳແບ້ໂຕໜຶ່ງ ແລ້ວກະງົວໂຕໜຶ່ງ ແຕ່ນ້ອງບໍ່ມີເງິນຊິຊື້ງົວ ນ້ອງກໍຈຳແຕ່ແບ້ ຈຳຢູ່ເຮືອນນີ້. ຕອນພໍ່ນ້ອງຢູ່ ດຽວນີ້ພໍ່ກໍບໍ່ຢູ່ ນ້ອງກໍເຂົ້າພະເຢຊູ. ເນາະ ພີ່ນ້ອງເອີຍ. ເວົ້າຂໍໂທດນຳ ອັນພໍ່ເຈົ້າຢູ່ໃສລະ? ຢູ່ເຊໂນ. ຮະ? ຢູ່ເຊໂນ. ຢູ່ເຊໂນ. ໂດຍ. ລາວເປັນຄົນເຊໂນບໍ່? ບໍ່ ລາວຖືກອັນປູ່ພໍ່ຂອງພໍ່ນ້ອງນັ້ນໄປບຳບັດ. ໂດຍ. ເອົາ ເວົ້າງ່າຍໆນີ້ ພໍ່ເຈົ້ານີ້ຖືກຈັບ. ໂດຍ. ແຕ່ດົນລະບໍ່? 8 ເດືອນນີ້ແຫຼະ. 8 ເດືອນແລ້ວ. ໂດຍ. ຕາຍ ພີ່ນ້ອງເອີຍ ຊ່າງວ່າແຕ່ບາດນີ້. ແຕ່ທຳອິດບ່າວລີມາ ນ້ອງກະ ບ່າວລີຖາມພໍ່ນ້ອງ ນ້ອງກະຈັກຊິຕອບແນວໃດ. ແລະນ້ອງກໍມີແຕ່ວ່າພໍ່ນ້ອງໄປໄຮ່. ແຕ່ບັດແລ້ວຄ່ຳມາພັດໄຫ້ຜູ້ດຽວວ່າ ພໍ່ບໍ່ໄດ້ໄປໄຮ່ ກໍວ່າພໍ່ໄປໄຮ່ ຄິດອັນນີ້. ຕົວະເຈົ້າຂອງບໍ່ລະ? ໂດຍ. ມັນເປັນແນວໃດຄືຈັ່ງວ່ານັ້ນ ລັບບໍ່ໄດ້ບໍ່ ຫຼືວ່າແນວໃດ? ໃຊ່ ແບບອັນເປັນຫຍັງຄືຈັ່ງວ່າແບບຕົວະໃຈເຈົ້າຂອງວ່າພໍ່ໄປໄຮ່? ແບບບໍ່ລີຖາມ ບໍ່ລີຖາມ ໂດຍ ວ່າພໍ່ໄປໄຮ່ ໂດຍ ແລ້ວວ່າພໍ່ຈະໄປໃສ ນ້ອງກໍວ່າພໍ່ນ້ອງໄປໄຮ່ແລ້ວ. ເປັນຫຍັງເຖິງເລືອກຕອບແນວນັ້ນ? ຈັກ ຢ້ານແບບ ຢ້ານຫຼາຍສິ່ງຫຼາຍຢ່າງ ນ້ອງກໍເຄີຍເຈີບັນຫາມາ ແລ້ວກໍເລີຍເລືອກທີ່ຈະຕອບວ່າພໍ່ນ້ອງໄປໄຮ່. ແຕ່ບັດແລ້ວຄ່ຳມາກາງຄືນກໍຄິດຢູ່ໃນໃຈວ່າ ພໍ່ບໍ່ໄດ້ໄປໄຮ່ ກໍວ່າພໍ່ໄປໄຮ່ແນວນີ້. ຊິວ່າແນວໃດພີ່ນ້ອງເອີຍ? ພໍ່ນ້ອງຖືກປູ່ນ້ອງໄປບຳບັດ. ແລ້ວເວົ້າໃນສ່ວນຂອງນ້ອງ ເທົ່າທີ່ນ້ອງນັ້ນຮູ້ຈັກນິໄສໃຈຄໍພໍ່ນ້ອງເນາະ. ໂດຍ. ຕາມທີ່ເບິ່ງພໍ່ນ້ອງບໍ່ໄດ້ເຮັດ ຜູ້ທີ່ເຮັດ ຜູ້ທີ່ຜິດນັ້ນອ້າຍຂ້ອຍ. ແລ້ວໃຜລະໄດ້ຄືຈັ່ງວ່າອັນນັ້ນລະຊະລະ ຄືຈັ່ງວ່າໄດ້ເອົາໄປບຳບັດ? ກໍຄືພໍ່ນ້ອງກັບປູ່ນ້ອງນັ້ນບໍ່ຖືກກັນແຕ່ກ່ອນຢູ່ແລ້ວ. ໂດຍ. ບໍ່ຖືກກັນແຕ່ທຳອິດແລ້ວ ອ້າຍຂ້ອຍພັດເປັນບ້າເນາະ. ເປັນບ້າແລ້ວໄປຈູດເຮືອນປູ່ ແລ້ວປູ່ຄິດວ່າພໍ່ນັ້ນສັ່ງໃຫ້ເຮັດ ແລ້ວກໍເລີຍຈັບພໍ່. ເພາະວ່າຕອນນັ້ນນ້ອງກໍບໍ່ໄດ້ຍອງພໍ່ນ້ອງ ແລ້ວກໍແຕ່ປີ 2021 ພໍ່ນ້ອງກໍສູບຢາຢູ່. ແຕ່ວ່າປີ 2024 ນີ້ລາວກໍປ່ຽນແປງມາ 3 ປີນີ້ແລ້ວ. ໂດຍ. ລາວບໍ່ໄດ້ກິນຢາ ບໍ່ໄດ້ຫຍັງ ລາວມີແຕ່ໄປຕັດໄມ້ຢູ່ບ່ອນໄຮ່ນັ້ນ ແລ້ວກໍຫວາຍຫັ້ນເດ້ ແລ້ວກໍຊິຂາຍຢູ່ຕູບຫັ້ນ. ໂດຍ. ແລ້ວກໍມາອຶໂຕນ້ອງເອົາໄວ້ບ່ອນອ້າຍນ້ອງຢູ່ຫັ້ນ. ໂດຍ. ພໍ່ນ້ອງຊິຂາຍ ແຕ່ວ່າບໍ່ທັນໄດ້ຂາຍຊ້ຳ ຖືກຈັບແລ້ວ ຖືກຈັບໄປກ່ອນ. ໂດຍ. ໂອ້ຍ ເປັນຫຍັງເນາະ ກໍຄືປູ່ນັ້ນແບບບໍ່ໄດ້ມີແຕ່ເມຍດຽວຫັ້ນນະ. ມີເມຍສອງຄົນ ແລ້ວອັນແມ່ຂອງພໍ່ນ້ອງນີ້ເສຍແລ້ວ ເມຍກົກນັ້ນເສຍແລ້ວ ຍັງແຕ່ເມຍປາຍ. ອັນ ເວົ້າງ່າຍໆ ປູ່ເຈົ້ານີ້ກະ ລາວກໍມີສອງເມຍຊີ້ບໍ? ໂດຍ. ອໍ ເມຍກົກເມຍເກົ່າລາວນະເສຍ. ໂດຍ. ແລ້ວບັດນີ້ລາວມາເອົາເມຍໃໝ່ອີກ. ໂດຍ. ອໍ ກໍຄືແມ່ຂອງພໍ່ນ້ອງຜູ້ນີ້ນີ້ບໍ່ແມ່ນແມ່ແທ້ໆ. ບໍ່? ໂດຍ. ບັດຜິດກັນແລ້ວແບບ ກະຄືວ່າຫັ້ນແຫຼະ ແມ່ເຂົາເນາະ. ແມ່ນາ ຄັນວ່າແມ່ເຈົ້າຂອງກະຊັງກະພໍຊັງລູກ ນີ້ແມ່ຄົນອື່ນ ກະຄືຄົນອື່ນ. ພໍ່ກະນ້ອຍເອີຍ ມັນຊິເຊື່ອລູກມັນ. ໂດຍ. ຊິວ່າແນວໃດ ຊິເວົ້າງ່າຍໆນີ້ກໍຄື ທາງພໍ່ຄິດວ່າລູກນີ້ຈູດເຮືອນ. ໂດຍ. ກໍເລີຍແຈ້ງຕຳຫຼວດນີ້ມາຈັບ. ໂດຍ. ເອົາໄປຂັງຄຸກ. ຄວາມເປັນຈິງພໍ່ນ້ອງນະບໍ່ໄດ້ສັ່ງໃຫ້ອ້າຍນ້ອງເຮັດ ແຕ່ອ້າຍນ້ອງນະເປັນບ້າ. ແລະອັນຜູ້ຈູດນະແມ່ນໃຜ? ຜູ້ນີ້ ແມ່ນຜູ້ອັນອ້າຍເຈົ້ານີ້? ໂດຍ. ຊ່າງວ່າແທ້ບັດນີ້ພີ່ນ້ອງເອີຍ. ຊິເວົ້າງ່າຍໆ ກໍຄືທາງພໍ່ຂອງນ້ອງນີ້ ຄິດວ່າລູກຊາຍນີ້ ເວົ້າຂໍໂທດນຳເນາະ ຢ້ານຄິດວ່າລູກຊາຍນີ້ແບບຄັ້ງ ແລ້ວກະແບບມາຈູດເຮືອນ ແຕ່ຕາມຈິງຕາມຫຼັກແລ້ວເນາະ ແມ່ຕູ້ລາວເອົາຫຍັງມາໃຫ້ນະ? ເອົານ້ຳຫວານມາໃຫ້ອ້າຍເນາະ. ເອົາໃຫ້ລາວແມ່ນບໍ່? ຂອບໃຈນະ. ໄປແຫຼະ ໄປເຈັບໄປແຫຼະ ໄປເຈັບໄປແຫຼະ. ເຈີເອົາໝານ ໆ. ຂອບໃຈຫຼາຍໆເດີ. ລາວມາຢ້ຽມນະພີ່ນ້ອງເອີຍ. ອໍ ແຕ່ລຸໂຕນຊິວ່າແນວໃດ ຫັ້ນນະພີ່ນ້ອງ. ແລ້ວໄປຂາຍຂອງກິນແລ້ວໃຫ້ເພິ່ນກິນ. ໂອ້ ຂອບໃຈຫຼາຍໆແມ່. ພາກັນບາບ ເພິ່ນກໍບາບ ຂ້ອຍກໍບາບເດ້. ໂດຍ. ເ ເຮັງໆ ປັງໆ ເດີ ຄ້າຂາຍກໍໄດ້ ໂອ້ຍ ອະນຸໂມທະນາບຸນນຳເນາະ. ເອົາ ມາຕໍ່ກັນໜ້ອຍໜຶ່ງພີ່ນ້ອງເອີຍເນາະ ທາງຜູ້ພໍ່ນີ້ຄິດວ່າລູກຊາຍມັນຈູດຄັ້ງຢາ ແຕ່ວ່າເອົາຕາມຈິງແລ້ວນີ້ ແມ່ນຫຼານຜູ້ນີ້ ຫຼືວ່າທາງອ້າຍຂອງນ້ອງເພັດນີ້ເນາະ ໂດຍ ຈູດເນາະ ໂດຍ ເພາະວ່າທາງນີ້ເພິ່ນກໍບໍ່ຄ່ອຍອັນນັ້ນແລ້ວນະພີ່ນ້ອງເອີຍ ເພິ່ນ ນ້ອງກໍເວົ້າເນາະ ຕອນປູ່ນອນຈັບພໍ່ນ້ອງໄປຫັ້ນນະ ນ້ອງກໍວ່າ ປູ່ເອີຍ ມີຫຍັງກໍຄ່ອຍເວົ້າແດ່ ເຫັນວ່າກໍໄດ້ ເພາະວ່າບໍ່ຖືກກັນກໍຕ່າງຄົນຕ່າງຢູ່ແຕ່ດົນແລ້ວ ໂດຍ ນ້ອງວ່າເຖິງເຮົາຊິບໍ່ຖືກກັນ ແຕ່ມີຫຍັງກໍຄ່ອຍເວົ້າຄ່ອຍຈາກັນແດ່ ຄັນອີ່ຫຍັງຂ້ອຍໃສ່ເຈົ້າໄດ້ ຂ້ອຍກໍຊິຫາມາໃສ່ ອີ່ຫຍັງຂ້ອຍຮັບຜິດຊອບເຈົ້າໄດ້ຫັ້ນນະ ໂດຍ ອີ່ຫຍັງທີ່ແບບວ່າມັນໃໝ່ ມັນແບບເຈົ້າຢາກໄດ້ເທົ່າໃດຫັ້ນນະ ຄວາມໝາຍວ່າເງິນຫັ້ນນະ ນ້ອງກໍຊິໄປກູ້ຊິໄປຢືມມາ ບໍ່ຢາກໃຫ້ຈັບພໍ່ນ້ອງໄປ. ອັນນີ້ຄືອົກຜູ້ເປັນລູກເນາະ ໂດຍ ຫຼືວ່າຄຳນັ້ນກໍໃນນາມກໍແມ່ນຫຼານ ໂດຍ ເນາະ ແລ້ວລາວເວົ້າວ່າ ມຶງມີປັນຍາບໍ່? ມຶງມີປັນຍາຈ່າຍກູບໍ່? ກູຢາກໄດ້ສອງງົວຄວາຍ ແລະ ໂຕໜຶ່ງງົວ ຈ່າຍໄດ້ມາແລ້ວກໍຈ່າຍ ວ່າແນວນີ້ ແລ້ວນ້ອງກໍເອີ່ຍຄຳເວົ້າລາວ ນ້ອງກໍວ່າ ເສຍຫາຍຫຍັງແດ່ ຄືວ່າຢາກໄດ້ຫຼາຍສ່ຳນັ້ນ ນ້ອງວ່າ ແລະເມຍມັນອີກເວົ້າໃຫ້ກູວ່າປອບໆ ອີ່ຫຍັງນັ້ນ ແຕ່ຜ່ານມານະ ກູບໍ່ໄດ້ສົນ ເມຍມັນເວົ້າແນວນີ້ ປອບກໍກູນີ້ ມັນເວົ້າ ອີ່ຫຍັງກໍກູນີ້ ສູເວົ້ານະ ເວົ້າຄິດວ່ານ້ອງນີ້ນະ ໄປເວົ້າໃຫ້ເມຍປາຍມັນນະເປັນປອບ ແຕ່ຄວາມເປັນຈິງນະ ປອບອີ່ຫຍັງເຮົາກໍບໍ່ຮູ້ເນາະ ເພາະວ່າບໍ່ໄດ້ກ່ຽວຫຍັງກັນແຕ່ດົນແລ້ວ ນ້ອງກໍຍ້າຍມາຢູ່ນີ້ແລ້ວ ໂດຍ ແຕ່ທຳອິດເຮືອນນ້ອງນະຢູ່ພຸ້ນ ຕິດກັບເຮືອນປູ່ພຸ້ນ ອໍ ແຕ່ວ່າບໍ່ຖືກກັນ ແລ້ວນ້ອງຍ້າຍມາຢູ່ຕາມທາງນີ້ ກໍເລີຍຍ້າຍມາປຸກຢູ່ນີ້ ໂດຍ ແນວໃດເຂົາເອີ້ນວ່າ ແມ່ຂອງພໍ່ນັ້ນ ພາສາລາວເຂົາເອີ້ນ ແມ່ຂອງພໍ່ ໂດຍ ແມ່ຂອງພໍ່ ພໍ່ເຈົ້ານີ້ ໂດຍ ຄຳເອີ້ນວ່າແມ່ຂອງພໍ່ນີ້ກະໃຊ່ ມັນມີແຕ່ ຖ້າວ່າທາງອ້າຍເອີ້ນນີ້ກະແມ່ນ ຊິວ່າຈັ່ງໃດ ແມ່ຕູ້ພໍ່ຕູ້ພຸ້ນແຫຼະ ແມ່ຕູ້ ນັ້ນແມ່ນ ຕັ້ງແຕ່ແມ່ຕູ້ນ້ອງເສຍນັ້ນແຫຼະ ລາວເສຍກະຍ້າຍມາຢູ່ນີ້ເລີຍ ຄວາມຈິງເຮືອນນ້ອງນະຢູ່ໃນພຸ້ນ ດິນກະປະດິນຕົວນັ້ນ ບໍ່ເອົາລະ ບໍ່ເອົາ ຍ້າຍມາຢູ່ນີ້ເລີຍ ຍ້າຍມາຢູ່ນີ້ແລ້ວ ປູ່ຢ້ານນ້ອງໄດ້ເຫັນ ຕອນນັ້ນພໍ່ນ້ອງກະສູບ ແຕ່ວ່າສູບຢາ ແຕ່ວ່າຍັງຢ້ານພໍ່ຫັ້ນນະ ດິນຕົວນີ້ນີ້ ໄກກວ້າງຮອດພຸ້ນ ຮອດອັນກົກນ້ຳ ຊິເຮັດສວນຊິເຮັດຫຍັງກໍໄດ້ ໂດຍ ຊິລົງທຶນຊິເຮັດຫຍັງກໍໄດ້ ໄດ້ສ່ຳກວ້າງພຸ້ນແຫຼະ ດິນຕົວນີ້ນະ ຖືວ່າກວ້າງເຕີບຢູ່ ໂດຍ ແຕ່ຕອນນ້ອງຍັງນ້ອຍ ນ້ອງເວົ້ານີ້ ຕອນຍ້າຍມາຢູ່ເຮືອນນີ້ເລີຍ ແລະປູ່ຢ້ານພໍ່ນ້ອງໄດ້ ຂາຍດິນຕົວນີ້ ຊວນພໍ່ນ້ອງຂາຍ ຄັນບໍ່ຂາຍນີ້ຊິໄລ່ໜີແຕ່ບ້ານ ບໍ່ວ່າ ອີ່ຫຼີ ຊິບໍ່ໃຫ້ລູກຊາຍໄລ່ແດ່ບໍ່ຊະ ລາວຊວນຂາຍນຳກັນ ໄດ້ເງິນກໍປັນກັນ ແລະຈັກເທົ່າໃດລ້ານເຂົາໄດ້ເງິນຕົວນີ້ນະ ແຕ່ກີ້ເດ້ ສະໄໝແຕ່ກີ້ ໂດຍ ແຕ່ປີ 2020 ນີ້ແຫຼະ ດິນຕົວນີ້ນີ້ນະ ເຂົາຂາຍ ຄັນວ່າດຽວນີ້ນັ້ນ ປູ່ຊິຂາຍ ນ້ອງບໍ່ໃຫ້ຂາຍດອກ ນ້ອງໃຫຍ່ແລ້ວ ພັດແຕ່ນ້ອງຍັງນ້ອຍນັ້ນ ບໍ່ຮູ້ຈັກວ່າດິນນະເຮັດເຮືອນໄດ້ ດິນນະເຮົາ ມັນມີລາຄາໄດ້ ແມ່ນ ສາມາດເຮັດໄດ້ຫຼາຍສິ່ງຫຼາຍຢ່າງ ໂດຍ ຕອນຍັງນ້ອຍກໍຄິດວ່າດິນກໍຈັກຊິເອົາໄປເຮັດຫຍັງ ເຂົາຂາຍກໍເລື່ອງຂອງເຂົາ ບໍ່ໄດ້ສົນບໍ່ໄດ້ແຄຫຍັງ ຕອນນັ້ນເຈົ້າຈັກປີ? ຕອນນັ້ນປະມານ 10 ປີ ກໍບໍ່ຮູ້ຈັກຫຍັງ ປູ່ກັບອັນລູກຊາຍລາວມາຢູ່ນີ້ ມາວ່າພໍ່ນ້ອງວ່າ ດິນຕົວນີ້ນີ້ຂາຍຊະ ວ່າແນວນີ້ ເອົາໄວ້ໃຫ້ເຈົ້ານັ້ນ ເອົາໄວ້ຊ່ຳເຈົ້າຊິປຸກເຮືອນ ເອົາໄວ້ພໍໄດ້ປຸກເຮືອນ ລົມເຮືອນຊື່ໆ ກໍພໍ ໂດຍ ທັງໆທີ່ດິນນີ້ກໍບໍ່ແມ່ນດິນປູ່ເດ້ ດິນພໍ່ນ້ອງ ເອົ້າ ຄືຈັ່ງມາຊວນລູກຊາຍຂາຍບາດນີ້? ເພາະວ່າຕອນນັ້ນພໍ່ນ້ອງກະຍັງຖືກໆຢູ່ກັບປູ່ນ້ອງ ແຕ່ວ່າກຳລັງຊິຜິດກັນ ແຕ່ວ່າກໍບໍ່ຮູ້ຈັກວ່າມັນຊິຮຸນແຮງປານນີ້ນະ. ແລ້ວພໍ່ນ້ອງກໍຢາກຂາຍກໍຂາຍ ເອົ້າ ຄັນບໍ່ຂາຍນີ້ກໍຊິມີບັນຫາ ຢ້ານມີບັນຫານັ້ນແຫຼະ. ແລ້ວກໍຂາຍ ຂາຍໄດ້ເງິນມາກໍປັນກັນ 45 ລ້ານບໍ 45 ລ້ານເງິນກີບ. ດິນຕົວນີ້ກວ້າງເຕີບເດ້. ສັດຮອດພຸ້ນໄດ້ເນາະ ຍາວພຸ້ນໄດ້ເນາະ. ໂດຍ ບ່ອນອ້າຍຈອດລົດນັ້ນຮອດເທິງພຸ້ນ. ແລ້ວເຂົາ ດຽວນີ້ເຂົາເຮັດໄມ້ເຫຼັກຈັບໝົດແລ້ວແຖວນັ້ນ. ແຕ່ຄວາມເປັນຈິງ ດິນກໍດິນນ້ອງໝົດ ຮອດຈຳຫ້ວຍນັ້ນເລີຍ ດິນຕົວນີ້ ແຕ່ປູ່ໃຫ້ຂາຍ ຊວນພໍ່ນ້ອງຂາຍ. ຕອນນັ້ນນ້ອງບໍ່ຮູ້ຈັກຫຍັງ. ເປັນລູກລາວແທ້ໆບໍ່? ລູກລາວແທ້ໆ. ພໍ່ນ້ອງນີ້ ຄັກແນ່ນີ້ເນາະ ພີ່ນ້ອງເອີຍ. ລູກລາວກະບໍ່ແມ່ນຄົນດຽວ ລູກເມຍກົກນີ້ຫົກຄົນ ນ້ອງກໍບໍ່ຈື່ລູກລາວຫຼາຍເລີຍ. ໄລ່ທັງລູກເມຍປາຍນີ້ໄດ້ 10 ປາຍຄົນ. ປາດໂທ້ ວ່າໄງ ທັງເມຍເກົ່າເມຍໃໝ່. ໂດຍ. ລູກລາວຫຼາຍ. ເຮັດໃດຊັ້ນນ້ອງ ສູ້ໆນີ້ແຫຼະ. ຄືທາງພໍ່ເຈົ້າອັນນັ້ນໄປນີ້ກໍບໍ່ມີກຳນົດເລີຍບໍ່ ຫຼືວ່າແນວໃດ? ຈັກ ນ້ອງບໍ່ຮູ້. ເພິ່ນ ຫຼັງຈາກທີ່ເພິ່ນເອົາໄປຝາກຂັງແລ້ວກະແມ່ນທາງເຈົ້າກໍບໍ່ໄດ້ພົວພັນ ບໍ່ໄດ້ມີການຕິດຕໍ່ເລີຍບໍ່? ບໍ່ ຕິດ ມີແຕ່ເທື່ອດຽວ ຕອນລາວຢູ່ຫັ້ນ ນ້ອງລົງໄປຢ້ຽມລາວ. ບໍ່? ໂດຍ. ຈາກນັ້ນກໍງຽບເລີຍ? ງຽບເລີຍ ຈົນຮອດປັດຈຸບັນນີ້. ໂດຍ. ຕອນເຂົາຈັບພໍ່ນ້ອງໄປ ນ້ອງເຮັດວຽກຢູ່ເຊໂປນ. ບັດແລ້ວເຂົາຈັບແລ້ວ ນ້ອງກໍເຮັດວຽກບໍ່ໄຫວ ເຮັດບໍ່ໄຫວແລ້ວ ນ້ອງກໍມາເຮືອນ. ເຮັດແບບຄິດຫຼາຍຫັ້ນນະ. ປົກກະຕິແຫຼະນ້ອງເອີຍ ເຂົ້າໃຈຢູ່ ເຮັດໃດຊະ. ໂດຍ. ພໍ່ກໍຖືກຈັບ ສ່ວນອ້າຍກໍສະຕິສະຕັງບໍ່ດີ. ໂດຍ. ບັດແລ້ວນ້ອງໃຫຍ່ແລ້ວ ອ້າຍນ້ອງກໍໃຫຍ່ເນາະ ເຂົາຊິສ້າງຄອບຄົວ ບໍ່ມີດິນ ດິນໜ້ອຍດຽວນີ້. ດິນມີແຕ່ບ່ອນກົກໜໍ່ໄມ້ນັ້ນກໍດິນເຂົາແລ້ວ. ເພາະວ່າຖືກຂາຍໄປແລ້ວ. ໂດຍ. ເລີຍບໍ່ມີບາດນີ້ເນາະ. ໂດຍ. ຄັນວ່ານ້ອງໃຫຍ່ແນວນີ້ ຮູ້ຈັກວ່າດິນນັ້ນປູກເຮືອນໄດ້ ມັນ ເຮົາມີດິນແລ້ວເຮົາຊິສະບາຍຫັ້ນນະ ເຮົາບໍ່ຢາກໃຫ້ຂາຍ. ແມ່ນເນາະ. ແຕ່ກີ້ພັດບໍ່ຮູ້ຈັກ ຍັງນ້ອຍ ເຫັນຄືວ່າແຫຼະ ເດັກນ້ອຍ ຈັກຊິບອກພໍ່ແນວໃດ ບໍ່ໃຫ້ຂາຍເດີ. ເຮົາພັດເປັນລູກ. ໂດຍ. ຍັງນ້ອຍແດ່ບາດນີ້. ບັດແລ້ວຂາຍດິນແລ້ວກໍປັນກັນ ເງິນນັ້ນປັນກັນ ກໍຕ່າງຄົນຕ່າງຢູ່ແຕ່ນັ້ນມາ ຈົນຮອດປັດຈຸບັນນີ້. ແຕ່ວ່າປູ່ນັ້ນໄປຟ້ອງຢູ່ເຂດນີ້ກໍໄປຟ້ອງ ມີແຕ່ວ່າໃຊ້ສິດຂ້ອຍເປັນລູກເປັນພໍ່ນັ້ນນັ້ນ ໃຊ້ສິດລາວເປັນພໍ່ນັ້ນນັ້ນ. ແຕ່ຄວາມເປັນຈິງ ພໍ່ນ້ອງກັບປູ່ນ້ອງນະ ຄືລາວຄືຫວຽດນັ້ນນັ້ນ ບໍ່ໄດ້ຮູ້ຈັກກັນ ບໍ່ໄດ້ ວຽກຢູ່ບ້ານນີ້ພໍ່ນ້ອງກໍບໍ່ໄດ້ໄປ. ບໍ່ໄດ້ໄປ ເຂົາກິນດອງກິນຫຍັງ ພໍ່ນ້ອງກໍບໍ່ໄດ້ໄປ ຢູ່ເຮືອນ. ເພາະວ່າ ໄປກໍແບບ ປູ່ເປັນຄົນມັກກິນເຫຼົ້າ ແລ້ວປູ່ກິນແລ້ວ ແລ້ວປູ່ດ່າຕໍ່ໜ້າຄົນຫຼາຍເລີຍ. ກໍອາຍຄົນອີກ. ລາວກໍເລີຍເລືອກທີ່ຈະບໍ່ໄປ. ບໍ່ໄປ. ໂອ້ ຄືວ່າແນວໃດເນາະ. ເອົ້າ ຈັ່ງໃດກໍສູ້ໆເດີຊະນ້ອງເອີຍເນາະ. ໂດຍ ເປັນກຳລັງໃຈໃຫ້. ເອົາ ອ້າຍມີຊື້ໝີ່ເດີ ມາພໍໄດ້ຕົ້ມໄດ້ກິນແລ້ວລະເດີ. ໂດຍ. ໄປ ພາອ້າຍມາເບິ່ງແດ່ຈັກໜ້ອຍໜຶ່ງໄປ. ເບິ່ງຄ່າວໆກ່ອນພີ່ນ້ອງເອີຍ ຊິວ່າແນວໃດເນາະ. ໂອ້ ຈະໄດ້ເຮັດອັນນີ້ໄວ້ ແຕ່ວ່າປະນີ້ແມ່ນ ຄຳບໍ່ອັນນັ້ນໄວ້ນີ້ ເພິ່ນໄປທາງອື່ນບໍ່ລະ? ແມ່ນ. ຄັນບໍ່ຂັງລາວ ລາວໄປທາງອື່ນ. ໂອ້ຍ ຄັກແນ່ເດ. ໄດ້ຈັກມື້ແລ້ວເພິ່ນຢູ່ໃນນີ້? ຫ້າມື້ນີ້. ຫ້າມື້ນີ້ແລ້ວ. ໂດຍ. ກະບາບກະເບາະແຕ່ດູໂຕນແລ້ວພີ່ນ້ອງເອີຍ. ຍາມຄືນກໍນອນນີ້ເນາະ. ໂດຍ ນອນຢູ່ນີ້ເລີຍ. ມີແຕ່ວ່າຫາເຂົ້າຫານ້ຳແນວໄວ້ໃຫ້ເນາະ. ໂດຍ. ນ້ຳໃນພີ່ນ້ອງເອີຍ ພໍໄດ້ຢາກໄດ້ກິນ ຄືວ່າແນວໃດ. ຂອບໃຈຫຼາຍໆເດີອ້າຍເດີ. ໂດຍ ບໍ່ເປັນຫຍັງນ້ອງ ບໍ່ເປັນຫຍັງເນາະ. ໄປຊັ້ນ ມີແຕ່ວ່າທາງອ້າຍກໍຊິໄດ້ໄປວຽກຕໍ່ກ່ອນ ໄວ້ພຸ້ນແຫຼະມື້ໜ້າ ຫຼືວ່າຮອບໜ້າ ດຽວຊິມາຢ້ຽມຢາມໃໝ່ເດີ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ເປັນກຳລັງໃຈໃຫ້ທາງອ້າຍກໍໄດ້. ໂດຍ. ໄປ ຢູ່ດີມີແຮງຫຼາຍ ສຳບາຍດີເດີ. ສະບາຍດີ. ສຳບາຍດີລະ. ຂໍໄມ້ອ້າຍນີ້ ໂອ້ຍເນາະ ລຸຍ ລາວກໍເວົ້ານຳໄດ້ຢູ່ບໍ່? ໄດ້ຄືກັນ. ເອົາໃບຂອບໃຈອ້າຍນະ ຂອບໃຈ ຂອບໃຈ. ໂດຍ ເປັນແນວໃດ? ສະບາຍດີ. ເຈົ້າ ສຳບາຍດີເດີ. ເຈົ້າກໍເວົ້າໄດ້. ເນາະ ຊ່າງເປັນຈັ່ງຊີ້ພີ່ນ້ອງເອີຍ. ຊັ້ນພີ່ນ້ອງເອີຍ ທາງບ່າວຕຸນກໍຟັງນ້ອງເພິ່ນເລົ່າມາແລ້ວກໍເປັນຕາລຸໂຕນແທ້ໆເນາະ. ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ພົບເຈີກັນຄລິບໜ້າເນາະ. ລ່ຳລວຍພີ່ນ້ອງ ສະບາຍດີເດີ.